ກາບສະບາຍດີ FC ຜູ້ໜ້າຮັກທຸກຄົນເນາະ, ສະບາຍດີພໍ່ແມ່ປ້າປ້າລຸງລຸງນ້າອາທຸກຄົນເນາະ, ມາພົບມາພໍ້ກັບຊ່ອງບ່າວເສືອຕາມເຄີຍ. ມື້ນີ້ພັກທ່ຽງ ມາກິນເຂົ້າກັບບ່າວເສືອ, ແມ່ບ່າວເສືອເຮັດເຂົ້າປຸ້ນນ້ຳປົ່ນໃຫ້ກິນມື້ນີ້ ກໍເລີຍໂທຫາລູກ ມາເດີ ລູກມາກິນເຂົ້າຢູ່ບ້ານເດີ, ມື້ນີ້ແມ່ເຮັດເຂົ້າປຸ້ນນ້ຳປົ່ນໃຫ້ໄວ້. ບ່າວເສືອກໍເລີຍມາກິນເຂົ້າຢູ່ບ້ານມື້ນີ້ ປະຢັດງົບໄປ, ພັກທ່ຽງກໍເລີຍອອກມາກິນເຂົ້າຢູ່ບ້ານມື້ນີ້. ມາເດີ ມາເດີ ເຂົ້າປຸ້ນນ້ຳຍົວໆ ແຊບໆ. ກິນກັບຜັກກັບໝາກເຜັດ, ເຫັນໝາກເຜັດຫຼາຍຈັ່ງຊີ້ ກິນໄດ້ໜ່ວຍດຽວ. ເອົາ ກິນນ້ຳກ່ອນ ກິນນ້ຳມ່ອນຄໍກ່ອນ ກ່ອນຊິເວົ້າຫຍັງອອກໄປພີ່ນ້ອງ. ໄດ້ຂັນນ້ຳມາໃໝ່. ແຊບຫວານສົດຊື່ນ. ກ່ອນຊິກິນເນາະ ບ່າວເສືອກໍຂໍເຄລຍປະເດັນ ທີ່ມື້ວານນີ້ເຫັນປະເດັນ ມີປະເດັນໜຶ່ງມາຈັບເຊື່ອມໂຍງທີ່ເວົ້າເນາະ. ບ່າວເສືອຊິຂໍເວົ້າຄລິບນີ້ເປັນຄລິບສຸດທ້າຍເລີຍ ເພາະວ່າແຕ່ລະເທື່ອກັບບ່າວເສືອກໍເຄີຍເວົ້າໃນຄລິບໜຶ່ງຢູ່ວ່າ ເອື້ອຍລາວເປັນຄົນຈັ່ງໃດ, ເອື້ອຍລາວມີຄອບຄົວຈັ່ງໃດ, ເອື້ອຍລາວເປັນຄົນແບບໃດ, ເອື້ອຍລາວຮັກແພງກັບບ່າວເສືອຈັ່ງໃດ, ບ່າວເສືອກໍເຄີຍຊີ້ແຈງມາເທື່ອໜຶ່ງແລ້ວເນາະ. ຊິເວົ້າເນາະ ອັນຜູ້ຊື່ເອື້ອຍຈ່ອຍນະ ເປັນເອື້ອຍຮັກເອື້ອຍແພງເອົາແທ້ ວ່າເພິ່ນປຽບສະເໝືອນທັງເອື້ອຍທັງແມ່ ທັງປ້າທັງຍາດຜູ້ໜຶ່ງເນາະ ທີ່ບ່າວເສືອທີ່ເຄົາລົບ ແລະ ນັບຖື. ເພິ່ນມີຄອບຄົວແລ້ວ, ເພິ່ນມີສາມີແລ້ວ, ບ່າວເສືອກໍເຄີຍເວົ້າສູ່ຟັງແລ້ວເນາະ. ອັນນີ້ບ່າວເສືອມາຊີ້ແຈງ ຢ່າໄປຈັບໂຍນໄປເວົ້າເຖິງເພິ່ນເລີຍ. ບ່າວເສືອເຄີຍບອກແລ້ວ ເອື້ອຍເພິ່ນນະຮັກແພງກັບບ່າວເສືອ ຮັກຄືລູກຄືຫຼານນີ້ນະ, ເພິ່ນເບິ່ງແຍງ. ມີຫັ້ນມີນີ້ ມີງານຢູ່ເຮືອນບ່າວເສືອ ພໍ່ແມ່ບ່າວເສືອກໍຮັກແພງລາວຄືເອື້ອຍຄືພີ່ຄືນ້ອງເນາະ. ທາງອ້າຍເຂີຍກໍຮູ້ ໄປແຕ່ລະເທື່ອອ້າຍເຂີຍຕ້ອນຮັບ ອ້າຍເຂີຍບອກ ເອີ ພານ້ອງໄປກິນໄປຫຼິ້ນໄປທ່ຽວເດີ ບອກທາງເອື້ອຍຈ່ອຍ ລາວກໍຮັບຮູ້ ໂທມາຫຼິ້ນໂທມາຫາກັນທຸກມື້ ໄປທຸກຄັ້ງກໍໂທເນາະ. ຢ່າເວົ້າເຖິງໂຍມເຖິງລາວເລີຍ. ກັບຄົນທີ່ວ່າຜູ້ທີ່ເວົ້າອອກໄປຫັ້ນນະ ບ່າວເສືອກໍຮູ້ແມ່ນຜູ້ໃດເວົ້າ ມີຄົນມາເມ້ນຫັ້ນນະ ກະຢ່າລາວພີ່ນ້ອງ. ຂໍຮ້ອງແມ່ໆປ້າໆນ້າໆອາເດີ ທຸກຄົນຫັ້ນແຫຼະ ທີ່ໄປເບິ່ງເມ້ນແນວນັ້ນທີ່ລາວເວົ້າ ປ່ອຍລາວເວົ້າໄປເຖາະ. ເຮົາຍັງບໍ່ຕ້ອງມາຈັບມາເຊື່ອມໂຍງຢູ່ໃນຊ່ອງບ່າວເສືອ ປ່ອຍລາວຢາກເວົ້າຫຍັງກໍເວົ້າໄປເນາະ. ເຂົ້າໃຈວ່າແມ່ໆປ້າໆຮັກແພງ ຢາກໃຫ້ບ່າວເສືອມາຊີ້ແຈງ ເພາະວ່າບ່າວເສືອຄິດຫັ້ນນະ ຄົນແບບນັ້ນນະ ເຮົາຢ່າໄປໃຫ້ຄ່າດີກ່ອນ ຢ່າໄປຕໍ່ລອງ ຢ່າໄປເວົ້ານຳເຂົາດີກ່ອນ ປ່ອຍເຂົາຄິດໄປ. ເຂົາຢາກມີຄິດ ມີອະຄະຕິແນວບໍ່ດີກໍປ່ອຍເຂົາຄິດໄປ ຢ່າໄປໃຫ້ຄວາມສຳຄັນກັບຄົນແບບນັ້ນ. ຄັນເຮົາໄປໃຫ້ຄົນສຳຄັນແບບນັ້ນນະ ເຂົາກໍຈະເວົ້າບໍ່ຢຸດບໍ່ຢ່ອນ ເຂົາຈະເວົ້າຢູ່ຕະຫຼອດ. ເພາະວ່າຄວາມຈິງນະ ບ່າວເສືອຮູ້ດີ ຄອບຄົວບ່າວເສືອຮູ້ດີ ອ້າຍເອື້ອຍນ້ອງທາງພຸ້ນຮູ້ດີເນາະ. ໄປທຸກຄັ້ງ ພີ່ນ້ອງປ້ອງປາມາໂຮ ມາຢູ່ມາກິນນຳ ທຸກຄົນຮູ້ດີເນາະ. ລາວຢາກເວົ້າຫຍັງປ່ອຍລາວເວົ້າໄປເນາະ. ລາວເມື່ອຍເວົ້າ ລາວຫາກຊິເຊົາເວົ້າ. ຄັນລາວຍັງເວົ້າບໍ່ຢຸດບໍ່ຢ່ອນຫັ້ນນະ ກົດໝາຍບ້ານເມືອງມີເນາະ. ກົດໝາຍຝັ່ງໄທແຮ່ງໂຫດເນາະ ຮູ້ເຈົ້າຮູ້ໂລດ. ລາວເອງກໍໜ້າຈະຮູ້ດີວ່າກົດໝາຍທາງບ້ານລາວເປັນຈັ່ງໃດ. ບໍ່ວ່າຈະຢູ່ເມືອງນອກ ຫຼື ຢູ່ໃສກະຢ່ານະ ເຂົາສືບ ເຂົາຮູ້ຕົວຕົນໄດ້ງ່າຍໆ ສິ່ງທີ່ລາວເວົ້າຫຍັງອອກໄປເນາະ. ຫຼາຍເທື່ອແລ້ວລາວເວົ້າໃຫ້ບ່າວເສືອນະ ບ່າວເສືອກໍຊິພະຍາຍາມບໍ່ຄິດບໍ່ວ່າຫຍັງລະເດ້ ບໍ່ຢາກໄປຕອບໂຕ້ກັບຄົນແບບນີ້ ບໍ່ຢາກໃຫ້ຄ່າກັບຄົນແບບນີ້ຫັ້ນນະ. ເພາະຫຍັງ ແຮ່ງເວົ້າ ເພິ່ນກໍແຮ່ງໄດ້ເລີ່ມ ເພິ່ນແຮ່ງເວົ້າໄດ້ທີ່ໄດ້ເລີ່ມ ກໍເລີຍ ເອີ ປ່ອຍ ບໍ່ຕ້ອງຖືຄົນຊ້າ ບໍ່ຕ້ອງຖືຄົນບ້າ. ເວົ້າງ່າຍໆ ບໍ່ຕ້ອງຖືຄົນບ້າ. ເພິ່ນເມື່ອຍເວົ້າ ເພິ່ນຫາກຊິເຊົາເວົ້າເອງ ເຮົາບໍ່ຕ້ອງໄປໃສ່ໃຈເນາະ. ກະຂໍຮ້ອງຫັ້ນແຫຼະ ຂໍຮ້ອງແມ່ໆປ້າໆທຸກຄົນນີ້ແຫຼະ ໄປເຫັນເມ້ນອັນໃດ ໄປເຫັນອັນໃດສິ່ງທີ່ບໍ່ດີຢູ່ໃນຊ່ອງຜູ້ອື່ນກະຢ່າ ປ່ອຍເພິ່ນເມ້ນໄປ. ສ່ວນຊ່ອງບ່າວເສືອນະ ຂໍຮ້ອງມີແຕ່ເມ້ນດີໆເນາະ ມີແຕ່ເມ້ນດີໆ ມີແຕ່ເວົ້າໃຫ້ກຳລັງໃຈກັນ ແລ້ວກະມີແຕ່ສິ່ງດີໆຫັ້ນລະ. ຂໍຢ່າງດຽວ ອັນໃດບໍ່ດີກະຢ່າມາໃຫ້ ມາເມ້ນໃຫ້ເກີດດຣາມອກດຣາມາເກີດຂຶ້ນແນວນັ້ນນີ້. ກໍເຂົ້າໃຈວ່າແມ່ໆປ້າໆນີ້ເປັນຫ່ວງ ບ່າວເສືອກໍຂອບອົກຂອບໃຈເນາະ ເຂົ້າໃຈຄວາມຮູ້ສຶກວ່າແມ່ໆປ້າໆເປັນຫ່ວງ ຢາກຮູ້ວ່າມັນເປັນຍ້ອນຫຍັງອັນໃດນະເນາະ. ທຸກສິ່ງທຸກຢ່າງມັນຂຶ້ນກັບຄົນສອງຄົນ. ບ່າວເສືອກໍບອກແລ້ວ ບໍ່ຕ້ອງຫຍຸ້ງກ່ຽວໃສ່ຜູ້ອື່ນເລີຍ. ຊິຜິດກັນ ຊິຖຽງກັນ ຊິຕົບ ຊິອັນນັ້ນອັນນີ້ ຊິບໍ່ເຂົ້າໃຈກັນ ຊິດີກັນ ຊິຢູ່ນຳກັນ ມັນກໍຂຶ້ນຢູ່ນຳກັນສອງຄົນ. ຄົນອື່ນບໍ່ໄດ້ຮູ້ຫຍັງນຳເຮົາ. ຜູ້ຊື່ເອື້ອຍຈອຍນະດີ ດີທັງໆທີ່ວ່າບ່າວເສືອຢູ່ພຸ້ນນຳຫັ້ນນະ ນັບແຕ່ຜ້າຢອກຜ້າຢາງ ເງິນແຕ່ລະເທື່ອລາວໂອນໄປໃຫ້ນະ ບໍ່ແມ່ນນ້ອຍໆ. ລາວດີທັງບ່າວເສືອກັບທັງຢູ່ສະຫວັນນະເຂດນະ ລາວຊ່ອຍບໍ່ແມ່ນນ້ອຍໆອີກ. ມາຢູ່ວຽງ ຄ່າບ້ານພັກ ບ້ານຢູ່ບ້ານກິນຫຍັງ ລາວກໍຊ່ອຍເນາະ. ຄົນເຮົານະ ຊິເວົ້າຫຍັງອອກໄປນະ ຕ້ອງຄິດເຫັນດີໆວ່າ ລາວເຮັດດີຈັ່ງໃດກັບເຮົາແດ່. ເຮົາບໍ່ແມ່ນວ່າຊິຫ້າວໄດ້ ເວົ້າຕາມສົບຕາມປາກ ແນວນັ້ນແນວນີ້ ເວົ້າໃຫ້ມັນມ່ວນຊື່ນ ບໍ່ແມ່ນ. ຜູ້ຟັງມັນກະ ມັນບາງເທື່ອອາດຈະນ້ອຍໃຈກໍມີເນາະ ອາດຈະວ່າ ເປັນຫຍັງຊິມາເວົ້າປະຊົດປະຊັນໃສ່ເພື່ອຫຍັງ ຊິມາເວົ້າໃຫ້ຫຍັງ ທັງໆມັນບໍ່ມີມູນຄວາມຈິງຫັ້ນນະ. ອັນນີ້ບ່າວເສືອກໍບໍ່ໄດ້ມາປົກປ້ອງ ບໍ່ໄດ້ມາປົກປ້ອງລາວຫຼືຫຍັງ ເວົ້າຄວາມຈິງ ໃນແງ່ຄວາມຈິງເນາະ. ມາ ລາວກໍເປັນຫ່ວງນ້ອງສາວທາງພຸ້ນ ຢ້ານບໍ່ມີຄົນຢູ່ນຳ ຢ້ານບໍ່ໄດ້ກິນ ຢ້ານບໍ່ມີທີ່ປຶກສາ ລາວເປີດບ້ານພັກ ເປີດໂຮງແຮມໃຫ້ຢູ່ ນອນຢູ່ ປຶກສາຫາລືກັນ ຊິເຮັດຈັ່ງໃດ ຊິຈັ່ງໃດ. ລາວຮັກແພງທັງສອງຄົນ ລາວຢາກໃຫ້ທຸກຄົນນະຮັກແພງກັນ ບໍ່ໄດ້ຢາກໃຫ້ຜິດ ບໍ່ໄດ້ຢາກໃຫ້ແຍກກັນເລີຍ. ລາວດີ ລາວຄອຍຊັບພອດໃຫ້ ຢູ່ພຸ້ນນະ ລາວຊ່ອຍເຫຼືອຈັ່ງໃດ ລາວບໍ່ເຄີຍຊິມາເວົ້າມາວ່າອີກ. ອັນນີ້ນະ ບ່າວເສືອຍອມຮັບ ເອື້ອຍຄົນນີ້ ແມ່ຄົນນີ້ນະ ຍອມຮັບລາວດີ. ທຸກໆຄົນອີກ ບໍ່ແມ່ນມີແຕ່ເອື້ອຍຈອຍຄົນດຽວ ຫຼາຍຄົນອີກ ທັງທົ່ວຜູ້ໃດ ເອື້ອຍຢູ່ເພາະຢູ່ພິນ ເອື້ອຍນ້ອງເອ ທັງແມ່ອຸດອນ ທັງອ້າຍຢູ່ເມກາ ຜູ້ໃດແດ່ ທັງແມ່ຢູ່ເມກາ ຫຼາຍຜູ້ຫຼາຍຄົນ ດີ ດີກັບບ່າວເສືອກັບສາວສະຫວັນນະເຂດນະ. ເພາະສະນັ້ນເນາະ ຊິເວົ້າເຖິງໃຜ ຊິເວົ້າຫຍັງອອກໄປໃນສື່ນະ ບ່າວເສືອກໍພະຍາຍາມເຕືອນຫຼາຍຄັ້ງຫຼາຍຄາວແລ້ວວ່າ ຄິດດີໆ ເຮົານະເປັນຄົນໃນສື່ ເປັນຄົນອອກສອກອອກສື່ ອອກສັງຄົມ ເຮົາຊິເວົ້ານະ ເວົ້າຫຍັງໄປນະ ມັນເປັນດາບສອງຄົນເນາະ ດາບສອງຄົມ. ຟັງແນວໜຶ່ງກໍແງ່ດີ ແນວໜຶ່ງຟັງແນວໜຶ່ງກໍແງ່ບໍ່ດີເນາະ. ແມ່ນວ່າ ເຫັນວ່າ FC ວ່າໄປເວົ້າວ່າ ໄປຖາມຄົນຢູ່ສະກອກສະກົນກ່ອນ ແລ້ວຜູ້ອື່ນນະ ເຂົາຊິຕີຄວາມໝາຍຈັ່ງໃດ ແມ່ນບໍ່? ເພາະສະນັ້ນຢ່າເວົ້າ ຢາກເວົ້າຫຍັງເວົ້າທາງທີ່ແນວດີໆນຳກັນສອງຄົນ ໃຫ້ມັນໄດ້ຄິດຮອດຄິດເຖິງກັນ ໃຫ້ມັນຢາກຄິດຢາກກັບໄປຫາກັນດີກ່ອນ. ຢ່າໄປເວົ້າບຸກຄົນທີສາມ ບຸກຄົນທີສີ່ ບຸກຄົນທີຫ້າ. ຄົນນັ້ນນະ ຢູ່ໃນຊ່ອງລາວນະ ເວົ້າໃຫ້ບ່າວເສືອຫຼາຍສິ່ງຫຼາຍຢ່າງ. ບ່າວເສືອກໍບໍ່ເຄີຍຊິມາເວົ້າອີກຢູ່ໃນສື່ ບ່າວເສືອກໍບໍ່ເຄີຍຊິໄປເວົ້າໄປວ່າໃຫ້ລາວອີກ ບໍ່ເຄີຍຊິໄປທຳຮ້າຍຜູ້ໃດອີກເນາະ. ລາວຢາກເວົ້າມ່ວນປາກມ່ວນຫຍັງ ລາວເວົ້າໄປ ຄຳເວົ້າຊື່ໆ ເວົ້າໄປໂລດ. ອັນໃດບໍ່ແມ່ນຄວາມຈິງ ເຮົາກໍບໍ່ຕ້ອງຍອມຮັບເນາະ. ລາວເມື່ອຍເວົ້າ ລາວຊິເຊົາເວົ້າເອງ. ບ່າວເສືອເຄີຍເວົ້າຕະຫຼອດເລື່ອງແນວນີ້ນະ ກໍເຄີຍເວົ້າ ເຄີຍເຕືອນ ເຄີຍເວົ້າອີກວ່າ ຊິໄປໂພສ ຊິໄປເວົ້າຫຍັງຫັ້ນນະ ຄິດເບິ່ງກ່ອນ ໄຕ່ຕອງດີໆ. ຄຳເວົ້າຄຳວ່າຂອງເຮົານະ ເວົ້າໃຫ້ຄົນຮັກກໍຮັກ ເວົ້າໃຫ້ຄົນຊັງກໍຊັງ ພີ່ນ້ອງ. ແມ່ນຄວາມບ່າວເສືອບໍ່? ບ່າວເສືອອັດຄລິບນະ ບ່າວເສືອມີແຕ່ເວົ້າແຕ່ແນວດີໆ ຄິດຮອດຄິດເຖິງ ຢາກໄປຫາແນວນັ້ນນີ້ ເວົ້າໃຫ້ຄົນໃຫ້ຮັກໃຫ້ແພງ ໃຫ້ຄົນຢາກໃຫ້ກັບມາຫາກັນ ບໍ່ແມ່ນວ່າຊິເວົ້າທຳລາຍຈິດໃຈກັນ. ຜູ້ຟັງມັນກໍຟັງບໍ່ມ່ວນແນ່ເນາະ ພີ່ນ້ອງເນາະ. ຂະໜາດບ່າວເສືອຟັງ ເອົ້າ ເປັນຫຍັງຕ້ອງເອົາປະເດັນນີ້ມາໂຍນອີກລະ ທັງໆມັນບໍ່ແມ່ນຄວາມຈິງ. ເອື້ອຍຂ້ອຍກໍມີຄອບຄົວຂອງລາວ ລາວມີອ້າຍເຂີຍ ລາວກໍຮັບຮູ້ ແລ້ວອ້າຍເຂີຍຂ້ອຍມາຮັບຮູ້ແນວນີ້ນະ ລາວກໍຟັງບໍ່ມ່ວນຫູຄືກັນ. ດຽວຊິຫາວ່າ ເປັນຫຍັງບ່າວເສືອບໍ່ເຕືອນບໍ່ບອກກັນແດ່ບໍ່? ໃສວ່າເຄີຍເປັນຄົນຮັກກັນ ໃສວ່າຊິຢາກກັບໄປຫາໄປຢູ່ນຳກັນ ບໍ່ເຕືອນບໍ່ບອກກັນແດ່ບໍ່? ສິ່ງໃດດີ ສິ່ງໃດຄວນເວົ້າ ສິ່ງໃດບໍ່ຄວນເວົ້າເນາະ. ໄປເວົ້າໃຫ້ FC ໄປເວົ້າໃນສື່ FC ກໍເຂົ້າໃຈຜິດໆນານາ ກໍມາໂຈມຕີກັນ ມັນບໍ່ດີ. ບ່າວເສືອເຄີຍບອກແລ້ວ ແລ້ວຜູ້ຄົນບໍ່ຊື່ ຄົນບໍ່ໄດ້ຊື່ທອງ ບໍ່ໄດ້ຊື່ຄຳນີ້ກໍຄືກັນ. ເວົ້າບ່າວເສືອຫຼາຍຄັ້ງຫຼາຍຄາວ ບ່າວເສືອກໍບໍ່ເຄີຍຊິມາຕອບໂຕ້ ບໍ່ເຄີຍມາເວົ້າອີກ. ແຕ່ມາເວົ້າເຖິງບຸກຄົນທີສອງທີສາມນະ ມັນກໍບໍ່ຖືກ. ຢາກເວົ້າ ເວົ້າມາເວົ້າບ່າວເສືອໂລດ. ບ່າວເສືອເຄີຍບອກແລ້ວວ່າ ຢາກເວົ້າຫຍັງເວົ້າໃຫ້ບ່າວເສືອຄົນດຽວ ບໍ່ຕ້ອງໄປເວົ້າຄົນອື່ນເນາະ. ມັນຫຼາຍເທື່ອແລ້ວ ເທື່ອນັ້ນກໍເຄີຍເວົ້າໃຫ້ເອື້ອຍຜູ້ໜຶ່ງ ຈົນເອົາຮູບລາວເປີເຈີຂຶ້ນ ມັນກໍຜິດໄດ໋ກົດໝາຍນະ ບໍ່ແມ່ນບໍ່ຜິດໃດ໋. ກົດໝາຍບ້ານເມືອງເຂົາມີຄວບຄຸມຈັ່ງໃດ ຄລບ ຄອມຄືກັນ ຊິໄປເຮັດຫຍັງນະ. ທາງເອື້ອຍເພິ່ນກໍມີລູກມີຫຼານເປັນເຈົ້າຕຳຫຼວດ ນາຍຕຳຫຼວດຄືກັນເນາະ, ອ້າຍລາວກໍເປັນຕຳຫຼວດ ຫຼານລາວອີກເນາະ. ປ່ອຍໃຫ້ຄົນນັ້ນເວົ້າໄປໂລດພີ່ນ້ອງ, ແມ່ໆປ້າໆປ່ອຍໄປ, ກົດໝາຍມີ. ເພິ່ນອົດບໍ່ໄດ້ ເພິ່ນຫາກຊິໄປບອກດອກ, ບໍ່ໄດ້ຍາກອີກຢູ່ໄທນະ. ເພິ່ນເສີດ ເພິ່ນຄົ້ນເບິ່ງງ່າຍໆ, ຮູບປະເຈີໃຫ້ມີໃຫ້ຮູ້ອີກເນາະ. ຜູ້ທີ່ລາວເວົ້າຫັ້ນນະ, ລາວເມື່ອຍເວົ້າ ລາວຊິເຊົາເວົ້າເນາະ. ບ່າວເສືອກໍຂໍຮ້ອງແມ່ໆປ້າໆ ແລ້ວກະຢ່າໄປເຊື່ອມໂຍງກັນເລີຍ. ໃນຊ່ອງຜູ້ນັ້ນລາວຢາກເວົ້າຫຍັງກໍປ່ອຍລາວເວົ້າໄປ. ໃນຊ່ອງບ່າວເສືອຂໍຢ່າງດຽວ ມີແຕ່ເວົ້າໃຫ້ ເວົ້າດີໆຫັ້ນແຫຼະ, ເວົ້າຈັ່ງໃດຢາກໃຫ້ບ່າວເສືອໄດ້ຮັກໄດ້ແພງກັບຄົນນັ້ນຄືເກົ່າ, ຢາກໃຫ້ກັບໄປຫາຄືເກົ່າຫັ້ນແຫຼະ, ເວົ້າແບບນັ້ນດີກ່ອນ. ອັນໃດປະເດັນບໍ່ດີນະ ກໍຂໍຮ້ອງປ້າໆແມ່ໆຫຼາຍໆເນາະ, ຢ່າມາຈັບມາເຊື່ອມໂຍງໃສ່ຊ່ອງບ່າວເສືອ. ບ່າວເສືອກໍເຂົ້າໃຈວ່າແມ່ໆປ້າໆນີ້ຮັກແພງບ່າວເສືອ, ຢາກໃຫ້ບ່າວເສືອແນວນັ້ນແນວນີ້, ເຂົ້າໃຈທີ່ວ່າມາປົກປ້ອງບ່າວເສືອ, ຢາກໃຫ້ບ່າວເສືອຮັບຮູ້ນີ້ ບ່າວເສືອກໍຂອບພະຄຸນ, ກາບຂອບພະຄຸນອີ່ຫຼີ. ແລ້ວບ່າວເສືອກໍເຄີຍບອກແລ້ວ ບໍ່ຢາກໃຫ້ມາດຣາມາໃນຊ່ອງບ່າວເສືອຫຼາຍເນາະ. ຂໍຢ່າງດຽວ ຂໍແຕ່ເວົ້າແຕ່ເລື່ອງມ່ວນ ເລື່ອງມ່ວນເຮຮາ ເລື່ອງໃຫ້ຄຶດຮອດເລື່ອງອະດີດທີ່ຜ່ານມາ, ຢາກຈັ່ງໃດໃຫ້ມາຄົນສອງຄົນມາຈູນຫາກັນໄດ້, ຢາກກັບມາຫາກັນໄດ້, ຂໍຢ່າງດຽວເທົ່ານັ້ນແຫຼະ. ເລື່ອງອັນອື່ນກໍເລື່ອງຂອງເພິ່ນ, ຄົນຜູ້ອື່ນນະບໍ່ໄດ້ຮັບຮູ້, ບໍ່ໄດ້ມາຢູ່ໃຊ້ຊີວິດຢູ່ຮ່ວມກັນກັບບ່າວເສືອກັບສາວສະຫວັນ, ເພາະວ່າອັນໃດຄົນສອງຄົນນີ້ນະຮູ້ດີເນາະ. ເພາະສະນັ້ນຢ່າໄປເຊື່ອມໂຍງທາງອື່ນເນາະ. ເອົາ ເວົ້າຫຼາຍພີ່ນ້ອງ, ເວົ້າເລື່ອງດຣາມາ ດຣາມາ ເວົ້າຫຼາຍລະ ເວົ້າຫຼາຍຫຼາຍກໍຊີຣຽສ, ບໍ່ດີ ບໍ່ດີ. ມາ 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 ເສັ້ນເຂົ້າປຸ້ນບ່າວເສືອໄຂ່ລະນີ້. ພໍລະເດີ, ຄລິບນີ້ເວົ້າເທື່ອສຸດທ້າຍແລ້ວເດີ. ຢ່າຖາມອີກວ່າເອື້ອຍຈອຍເປັນຈັ່ງໃດ ເປັນຄົນຜູ້ໃດ. ລາວເປັນແມ່ບ່າວເສືອ, ເວົ້າໝ່ອງສຸດຊະ, ເປັນແມ່ບ່າວເສືອຜູ້ທີສອງ. ລາວຄອຍເຕືອນ ຄອຍບອກ, ລາວຄອຍນັ້ນນີ້, ລາວຄອຍຊີ້ແນະ, ລາວຄອຍບອກວ່າ ເອີ ລູກຕ້ອງເຮັດຈັ່ງຊີ້, ນ້ອງຕ້ອງເຮັດຈັ່ງຊີ້, ຄອຍຊີ້ນຳ. ພໍ່ແມ່ບ່າວເສືອຮັບຮູ້, ພໍ່ແມ່ລາວ ອ້າຍເອື້ອຍນ້ອງລາວຮັບຮູ້, ພີ່ນ້ອງປ້ອງປາຮັບຮູ້, ມາເຮືອນມາຊານຜົວລາວຮັບຮູ້. ແຄ່ນັ້ນຈົບ ພີ່ນ້ອງ, ບໍ່ຕ້ອງເວົ້າເຖິງອື່ນເນາະ. ລາວອາຍຸສ່ຳເກືອບແມ່ບ່າວເສືອແລ້ວ, ລາວຮັກບ່າວເສືອຄືລູກຄືຫຼານນີ້. ເອົ້າ ເວົ້າຫຼາຍ, ມາ ມາກິນ, ເວົ້າບໍ່ອີ່ມ ກິນຄ່ອຍອີ່ມ, ຈະໄປສູ້ວຽກຄືເກົ່າ. ຄັກ ຄັກ ຄັກ. ຖາມວ່າແຊບຄືຢູ່ສະຫວັນນະເຂດບໍ່? ມັນກໍບໍ່ແຊບພໍເນາະ. ຢູ່ສະຫວັນນະເຂດ ນ້ອງຊາຍລາວເຮັດນະແຊບ. ນ້ຳຢາໄກ່ ນ້ຳຢາ ບ່າວເສືອມັກ ຖ້າຄືກັນ ນ້ອງຊາຍລາວເຮັດ. ປາກຂຶ້ນມາອີກແລ້ວພີ່ນ້ອງ. ມາເດີ ມາເດີ ແມ່ໆປ້າໆທຸກຄົນ ເອື້ອຍໆອ້າຍໆທຸກຄົນ ມາກິນເຂົ້າກັບບ່າວເສືອ ກິນເຂົ້າປຸ້ນຍົວະໆ. ເວົ້າເລື່ອງດຣາມາມັນບໍ່ອີ່ມ ມາກິນເຂົ້າພີ້ຄ່ອຍອີ່ມນະພີ່ນ້ອງ. ເຜັດຈີ່. ເຜັດແທ້ລະ. ເຜັດແທ້ ເຜັດຈີ່ກໍໄດ້. ແຊບ ແຊບ ແຊບ. ຄຸນກັບຜັກຫຼາຍ ມາ ມາ ຢູ່ກັບບ່າວເສືອ. ສຸດຍອດເລີຍ ຄວາມແຊບ. ດົນນານແລ້ວບໍ່ໄດ້ກິນເຂົ້າປຸ້ນນ້ຳຢາ ນ້ຳຢາປົ່ນ ນ້ຳຢາປາ ແມ່ເຮັດໃຫ້ກິນ ແຊບຫຼາຍ. ມາເດີພີ່ນ້ອງ ມາເດີແມ່ອຸດອນ ມາເດີປ້າລັດຕະນາ ມາເດີແມ່ໆປ້າໆທຸກຄົນ. ມາເດີປ້າຈີນ. ບໍ່ແມ່ນເດ້ ຟ້າວກິນ ຊິຟ້າວໄປວຽກ ຝົນຊິຕົກຫ່ຳ ເພາະວ່າຊິຂີ່ລົດຈັກໄປ. ຢ້ານຝົນຕົກຫ່ຳ. ເຂົາວ່າພາຍຸເຂົ້າອີກແລ້ວ. ມາ ບ້ວນຜັກຫຼາຍໆ ຕຸ້ຍກັບປີ້ປາ. ເຂົ້າປຸ້ນຍົວໆ. ແຊບຫຼາຍ ແຊບຫຼາຍ. ມາເດີ ມາເດີ. ພໍແລ້ວ ບັກເຜັດໜ່ວຍດຽວ. ເອົາມາໃສ່ໂຊ ກິນເຜັດຫຼາຍບໍ່ໄດ້. ສ່ຳນີ້ກໍເຫື່ອແຕກລະ ເຜັດລະນີ້ນະ. ເຢັນໆ ພີ່ນ້ອງ. ເບິດມື້ແລ້ວ ມື້ນີ້ກິນເຂົ້າປຸ້ນນະ. ຄັກໆໆໆ. ເອົາ ອີ່ມແລ້ວພີ່ນ້ອງ ເບິດຖ້ວຍໜຶ່ງສອງຈັບແລ້ວ. ອີ່ມ ເວົ້າເລື່ອງນຳມາບໍ່ອີ່ມ ເວົ້າເລື່ອງກິນເຂົ້ານີ້ອີ່ມ. ເອົາ ຄລິບນີ້ບ່າວເສືອກໍຊິຝາກໄວ້ສ່ຳນີ້ແຫຼະເດີ. ກ່ອນອື່ນເບິດ ບ່າວເສືອກໍຂອບອົກຂອບໃຈແມ່ໆປ້າໆທຸກຄົນເດີ ທີ່ເປັນຫ່ວງບ່າວເສືອ ທີ່ເບິ່ງຄລິບບ່າວເສືອຈົນຈົບນຳພ້ອມ ໂດຍບໍ່ຂ້າມໂຄສະນາ ທີ່ເປັນກຳລັງໃຈບ່າວເສືອດີໆ ທີ່ເມັ້ນດີໆໃຫ້ບ່າວເສືອເນາະ ທີ່ຄອຍຊັບພອດບ່າວເສືອຄົນນີ້ຕະຫຼອດໄປ ຕະຫຼອດໄປຕະຫຼອດມາ ແລະ ຂອບໃຈທັງ FC ທັງໃໝ່ FC ຜູ້ເກົ່ານຳພ້ອມເດີ. ຄລິບນີ້ບ່າວເສືອກໍຊິຝາກໄວ້ສ່ຳນີ້ແຫຼະ ໄປກ່ອນ ກາບສະບາຍດີ.